ອ້າຍ ຂ້ອຍເຫັນໃນຄລິບເຈົ້າເນາະ ຫຼາຍຄົນມາຫາເຈົ້າກ່ຽວກັບລູກນີ້ແຫຼະ ເລື່ອງລູກນີ້ແຫຼະ ວ່າຄອດລູກຢູ່ປະເທດໄທນີ້ ມັນມີຂໍ້ດີຫຍັງແດ່ອ້າຍ? ສຳລັບຄອດລູກໃນປະເທດໄທນະ ແມ່ນ ມັນກະຂໍ້ດີຫຼາຍຢ່າງນະ. ເລີ່ມຕັ້ງແຕ່ເຮົາໄປຝາກທ້ອງພຸ້ນລະ. ເລີ່ມແຕ່ເຮົາໄປຝາກທ້ອງ ຄືທາງໂຮງພະຍາບານເພິ່ນກະດູແລເຮົາດີ ກວດຫຼາຍໆໂລກນະ ກ່ຽວກັບເດັກນ້ອຍ ແລ້ວກະກ່ຽວກັບພໍ່ແມ່ພ້ອມ. ແລ້ວກະການບໍລິການເນາະ ການບໍລິການ ຫຼືວ່າການເອົາໃຈໃສ່ ຈັນຍາບັນຂອງແພດໝໍ ເວລາເວົ້າກັບຜູ້ປ່ວຍ. ຂໍ້ດີນະ ເພິ່ນເວົ້າດີ ເພິ່ນບໍລິການດີ ແບບວ່າບໍລິການດີເນາະ. ອຸປະກອນທາງການແພດດີ ບໍລິການດີ. ແລ້ວກະໂຮງພະຍາບານກະຄືວ່າມັນແຕກຕ່າງຈາກບ້ານເຮົາ. ອໍ ແບບວ່າເວົ້າງ່າຍໆ ແບບມັນທັນສະໄໝກວ່າ. ທັນສະໄໝກວ່າ ແລ້ວກະແນວຄິດຂອງໝໍ ຫຼືວ່າແນວຄິດຂອງແພດກະທັນສະໄໝກວ່າ. ໄປແບບວ່າ ການເວົ້າການວ່າ ການເວົ້າການຈາ ການບໍລິການ ແບບວ່າ ກໍຄືວ່າທັນສະໄໝແລ້ວ ທັນສະໄໝເນາະ. ແຕກຕ່າງກັນເນາະ. ແມ່ນ. ກະສະບາຍດີພີ່ນ້ອງ ມື້ນີ້ກະຢູ່ກັບ ສະຫວັດດີຄັບຜົມ ອ້າຍຕົ້ນເນາະ. ແມ່ນໆໆ. ອີກໜຶ່ງມື້ໜຶ່ງວັນພີ່ນ້ອງເອີຍ ມື້ນີ້ກະມາຫາເພິ່ນພີ່ນ້ອງເອີຍ ມາຮອດຫ້ອງເພິ່ນເນາະ ກະມານັ່ງຄຸຍກັບເພິ່ນພີ່ນ້ອງ. ມື້ນີ້ກະມີວຽກ ມີເລື່ອງນີ້ແຫຼະ ຊິຖາມເພິ່ນນີ້ແຫຼະ ເລື່ອງລູກນີ້ແຫຼະພີ່ນ້ອງ. ເພິ່ນຄອດລູກຢູ່ປະເທດໄທເນາະ ກໍເລີຍຊິມາຖາມວ່າມີຂໍ້ດີຫຍັງແດ່ ມີຄວາມຄິດຈັ່ງໃດ ຄືອອກຄອດລູກຢູ່ປະເທດໄທຫັ້ນນະພີ່ນ້ອງ. ທັງທີ່ຢູ່ປະເທດລາວເຮົາກໍມີໂຮງບານຫັ້ນນະ ແມ່ນ ມີຄວາມແຕກຕ່າງກັນແບບໃດຫັ້ນນະ. ຢາກໃຫ້ອ້າຍນີ້ມາອະທິບາຍໃຫ້ພີ່ນ້ອງໄດ້ຟັງເບິ່ງດູຫັ້ນນະ. ຄືວ່າເຮົາເຮັດງານຢູ່ໄທຢູ່ແລ້ວເນາະ ຄືເຮົາເຮັດງານຢູ່ໄທແລ້ວ ຄືມີບັດແຮງງານຢູ່ແລ້ວ ແລ້ວມີເຖົ້າແກ່ຢູ່ແລ້ວ. ຄືວ່າແຟນກໍທຳງານຢູ່ປະເທດໄທຢູ່ແລ້ວ ເພາະສະນັ້ນແລ້ວເນາະ ຄືວ່າເຖົ້າແກ່ເພິ່ນກໍຢາກໃຫ້ຄອດຢູ່ໃນປະເທດໄທ. ຢາກໃຫ້ເອົາເຂົ້າທະບຽນບ້ານເພິ່ນ ເຖົ້າແກ່ກໍໄດ້ ຄືວ່າເຮົາກໍບໍ່ຈຳເປັນຕ້ອງເມືອຄອດຢູ່ບ້ານເຮົານະ. ແລ້ວແຕ່ຄວາມສະດວກຂອງໃຜຂອງມັນ. ສຳລັບຄົນຢູ່ບ້ານ ເຮົາກໍຄອດຢູ່ບ້ານກໍໄດ້ບໍ່? ໄດ້ ໄດ້ ແຕ່ວ່າເຮົາສະດວກສະບາຍຢູ່ນີ້ນະ. ເຮົາສະດວກສະບາຍຢູ່ໃນປະເທດໄທ ເຮົາກໍຄອດຢູ່ໃນປະເທດໄທ ເພາະວ່າເຮົາກໍຫາເງິນຢູ່ໃນປະເທດໄທ. ເວລາໄປຫາໝໍ ເວລາໄປຝາກທ້ອງ ເວລາໄປຄອດ ມັນກະຢູ່ໃກ້ບ່ອນທຳງານ ມັນງ່າຍ ມັນງ່າຍ ອຳນວຍຄວາມສະດວກໃຫ້ເຮົາເນາະ. ແມ່ນ ແບບວ່າ ແມ່ນ ເຕັມທີ່ນະ. ຖ້າວ່າບາງຄົນກະທ້ອງຢູ່ປະເທດໄທ ກະເມືອຄອດຢູ່ບ້ານມີບໍ່? ມີຄືກັນ ກະມີ ມີ ແຕ່ກະໜ້ອຍຄົນນະ. ບາງຄົນກະຢ້ານ ເອົາ ຢ້ານ ຄືຢ້ານໂຮງພະຍາບານ ຄືຢ້ານໂຮງພະຍາບານໄທນະ. ບາງຄົນກະຄືແບບ ຄືຄວາມສາມາດຂອງຄົນມັນບໍ່ເທົ່າກັນຢູ່ແລ້ວ. ແມ່ນໆໆ. ບາງຄົນກະອາດຊິຢ້ານໂຮງພະຍາບານໄທ ອາດຊິຢ້ານໝໍໄທນະ ອາດຊິຢ້ານເສຍເງິນຫຼາຍບໍ່? ບາງຄົນນະ ແຕ່ສຳລັບອ້າຍເລີຍ ຄືວ່າ ຄ່າຄອດນີ້ຫຼາຍປານໃດ? ຕອນອອກຈາກໂຮງບານຫັ້ນນະ ຫຼັງຈາກທີ່ວ່າເຮົາ ຄ່າຄອດນີ້ ຄືວ່າອັນນີ້ຄືຜ່າອອກເນາະ. ອໍ ຜ່າອອກເນາະ ຜ່າອອກ 37,000 37,000 ຜ່າອອກເນາະ. ແມ່ນ 37,000 ແຕ່ວ່າຕອນໄປຝາກຫັ້ນກໍຊິໝົດປະມານ 10,000 ກວ່າບາດ. ກໍ 10,000 ກວ່າບາດ ເປັນເລື່ອງ ກໍລວມໆກໍປະມານ 50,000 ກວ່າບາດ. ກໍເປັນເລື່ອງປົກກະຕິເນາະ. ຄືວ່າຜ່າຄອດ ຖ້າວ່າເຮົາຄອດເອງອາດຊິບໍ່ເຖິງນັ້ນນະ ຄອດເອງກໍຊິປະມານ 20,000 ປະມານນີ້ ແມ່ນໆ ຢ່າງແພງນະ. ແຕ່ວ່າອັນນີ້ຄືເຮົາຜ່າຄອດ ເນາະ ໂດຍທີ່ແມ່ບໍ່ໄດ້ເຈັບປວດ ຮອດມື້ອັນນັ້ນແຫຼະ ເພິ່ນນັດແລ້ວໄປຜ່າຄອດ ເຂົ້າຫ້ອງຜ່າເລີຍ ແລ້ວກໍນອນຫ້ອງ ນອນຢູ່ໂຮງພະຍາບານ ເຮົາກໍຕ້ອງນອນຫ້ອງພິເສດ. ເພາະວ່າແມ່ຜ່າມາໃໝ່ນີ້ຊ່ວຍເຫຼືອຕົວເອງບໍ່ໄດ້ ເພາະສະນັ້ນເຮົາຈຶ່ງນອນແບບວ່າ ຕ້ອງດູແລໃກ້ຊິດເນາະ ດູແລໃກ້ຊິດ ນອນຫ້ອງພິເສດ. ຫ້ອງພິເສດກໍຄືນລະ 4,000 ບາດ ນອນ 4 ຄືນ 4 ຄືນ ແມ່ນ ຄືນລະ 4,000 ບາດເນາະ. ຄືຫ້ອງພິເສດກໍຄືແບບງ່າຍໆ ເໝືອນຄອນໂດອະ ຢູ່ໃນໂຮງພະຍາບານນະ ເໝືອນຄອນໂດນະ ຫ້ອງພິເສດນະ ມີຕູ້ເຢັນ ມີທີວີ ມີການ້ຳຮ້ອນ ມີຖ້ວຍ ມີຊ້ອນ ມີໂຕະກິນເຂົ້າ ມີທີວີ. ເອົາງ່າຍໆ ແບບວ່າ ຄືເຮົາຢູ່ຄອນໂດແຫຼະເນາະ. ແມ່ນ ແບບຢູ່ຄອນໂດເລີຍ ກໍຄື 4,000 ແຫຼະ ແບບວ່າ 4,000 ຖາມວ່າແພງບໍ່? ສຳລັບອ້າຍລະແມ່ນບໍ່ແພງເດ້ 4,000 ບໍ່ແມ່ນວ່າອ້າຍມີເງິນເດ້ ແຕ່ວ່າມັນອຸປະກອນຄົບຄັນຫັ້ນນະ ແບບວ່າມັນ ອຸປະກອນມັນຢູ່ແບບຄົບ ແມ່ນ ທຸກຢ່າງເນາະ ມີທຸກຢ່າງຢູ່ຫັ້ນ ມີທຸກຢ່າງ ຕ້ອງການຫຍັງກໍມີຄົບທຸກຢ່າງ ຄືແມ່ບ້ານ ມີແມ່ບ້ານທຳຄວາມສະອາດ ມີແມ່ບ້ານຊັກເສື້ອຜ້າໃຫ້ຄົນປ່ວຍ. ຄືເສື້ອຜ້າຄົນປ່ວຍນີ້ຄືແບບ ເຮົາຜ່າຄອດມາເນາະ ເຮົາໃສ່ເສື້ອຜ້າມາອາດຊິເລີະແມ່ນຫຍັງກໍ ຄືແມ່ບ້ານນີ້ ແມ່ບ້ານຊັກໃຫ້ຮຽບຮ້ອຍ ເອົາໄປຊັກ ແມ່ນ. ແລ້ວບັດນີ້ ແພດ ຫຼືວ່າພະຍາບານຢູ່ທີ່ເພິ່ນດູແລນະ ເພິ່ນມາຖາມທຸກຊົ່ວໂມງບໍ່? ເພິ່ນປ່ຽນກັນມາຕະຫຼອດ. ອໍ ຜັດກັນ ປ່ຽນກັນ ປ່ຽນກະເນາະ ຄາວດຽວ ຄາວດຽວມາ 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 ມາບໍ່ຊ້ຳໜ້ານະ ຈຳໜ້າບໍ່ໄດ້ເນາະ ເວົ້າງ່າຍໆ ຈຳໜ້າບໍ່ໄດ້ ແຕ່ມີຜູ້ຊ່ວຍພະຍາບານຄົນໜຶ່ງເນາະ ເພິ່ນຊິມາປະຈຳ ແຕ່ວ່າທ່ານໝໍເພິ່ນຊິປ່ຽນກັນມາ ປ່ຽນກັນມາຕະຫຼອດ. ມາຖາມເຮົາ ຄຸນແມ່ປວດໄໝ? ຖ້າປວດກໍໄປຂໍຢາແກ້ປວດໄດ້ນະທີ່ເຄົາເຕີ. ເປັນໄງ ເດັກຮ້ອງໄໝ? ແນະນຳດີເນາະ. ຖ່າຍຍັງ? ອຶຍັງ? ຖາມໝົດ. ອຶວັນນີ້ກີ່ຄັ້ງ? ອຶວັນນີ້ກີ່ຄັ້ງ? ຄຸນແມ່ຕ້ອງປວດແພ້ໄໝ? ຄຸນແມ່ເຂົ້າຫ້ອງນ້ຳກີ່ຄັ້ງແລ້ວວັນນີ້? ຖາມທຸກຢ່າງ ຖາມທຸກຢ່າງເນາະ ຖາມທຸກຢ່າງ. ຖືວ່າດີ ທີ່ໃສ່ໃຈທຸກຢ່າງອະ ແບບວ່າເປັນຫຍັງກໍແບບວ່າເພິ່ນຢາກໃຫ້ບອກເພິ່ນໂລດນະ ແບບ ແມ່ນ ແມ່ນໆ ຄືວ່າເພິ່ນໃສ່ໃຈທຸກຢ່າງ. ຖ້າວ່າເຮົາເມືອຮອດຫ້ອງແມ່ນບໍ່ ເຮົາໄປເວົ້າບໍ່ຕົງກັບເພິ່ນແມ່ນບໍ່ ເພິ່ນຖາມເຮົາປຶບ ເຮົາເວົ້າອີກແບບໜຶ່ງ ເປັນ ແຕ່ວ່າເຮົາວ່າບໍ່ເປັນ ຈັ່ງຊີ້ ເມືອຮອດຫ້ອງແລ້ວມັນຍາກເດ້. ແມ່ນ ຕາມທີ່ເພິ່ນຖາມຫັ້ນນະ. ແມ່ນ ເພິ່ນຢາກຮູ້ຕອນທີ່ເຮົາຢູ່ໂຮງບານເນາະ. ຂ້ອຍເອງຂ້ອຍກໍມີລູກຄືກັນນະ. ຄອດຢູ່ໂຮງບານຢູ່ສິລິນທອນ ຮຽນຢູ່ໄທນີ້ແຫຼະ. ໂອ້ ແຕ່ກໍສົ່ງເມືອບ້ານແລ້ວ. ຮຽນໄດ້ປີໜຶ່ງ ພໍດີຢູ່ບ້ານເພິ່ນບໍ່ມີໝູ່ຢູ່ ໃຫ້ສົ່ງເມືອບ້ານບາດນີ້. ເອີ ຢູ່ບ້ານ ແລ້ວກໍຊິລົງມາອີກແລ້ວນີ້ ກໍເດືອນໜ້າຊິລົງມາ. ເອົາລົງມາ ຄືບໍ່ໃຫ້ລູກຮຽນຢູ່ພີ້? ຈັ່ງວ່ານະ ວ່າຊິໃຫ້ຮຽນຕໍ່ຢູ່ພີ້ແລ້ວນີ້ ຄິດຢູ່ກັບເມຍວ່າ ຖ້າວ່າຢູ່ບ້ານເຮົານີ້ ອາຍຸບໍ່ຮອດ 6 ຂວບ ຫຼື 6 ປີ 7 ປີນີ້ ບໍ່ໄດ້ຮຽນເລີຍ. ຄືຢູ່ໃນບ້ານບໍ່ມີໂຮງຮຽນອະນຸບານບໍ່? ຢູ່ ມັນບໍ່ມີໂຮງຮຽນອະນຸບານນະ ນອກຈາກວ່າຄົນລາວເຮົາເນາະ ຢູ່ລາວເຮົານີ້ຕ້ອງຊ່ອຍເຫຼືອຕົວເອງໄດ້ນະ. ເຂົາເຖິງໃຫ້ ເອີ ລົງໂຮງຮຽນ ກໍຄືວ່າແມ່ນແບບ ຄືແບບວ່າ 5 ຂວບ 6 ຂວບ ຄືໄປໂຮງຮຽນອະນຸບານໄດ້ນະ ຄືຢູ່ບ້ານອ້າຍນະ ເພາະວ່າໂຮງຮຽນອະນຸບານມີຢູ່ໃນບ້ານນະ. ບໍ່ ຢູ່ບ້ານ 5 ຂວບນີ້ຍັງໄປບໍ່ໄດ້. ເຂົ້າໂຮງຮຽນບໍ່ໄດ້ 6 ຂວບ ຫຼື 7 ຂວບ. 7 ຂວບຄື ປ.1 ອະ ຄືຢູ່ບ້ານອ້າຍ 7 ຂວບຕ້ອງ ປ.1. ບໍ່ແລ້ວ ອັນນີ້ບໍ່ມີອະນຸບານນະ ປ.1 ເລີຍເດ້. ໂອ້ ແມ່ນແລ້ວຊະ ແມ່ນແລ້ວ. ຂຶ້ນ ປ.1 ເລີຍ ບໍ່ມີອະນຸບານ. ຮຽນຢູ່ໄທນີ້ກໍເມືອ ຊິກັບມາອີກແລ້ວ. ຈັກຂວບລະ? 6 ຂວບແລ້ວ. ໂອ້ ແບບເຂົາຕິດຢູ່ໄທ ເຂົາກໍຢາກຮຽນຢູ່ໄທແຫຼະ. ແມ່ນ ຮຽນຢູ່ໄທມັນດີກວ່ານະ. ເພາະວ່າ ໜຶ່ງ ເພິ່ນຊິໄດ້ການເວົ້າການຈາກໍແຕກຕ່າງກັນໄດ໋. ຄືວ່າຮຽນຢູ່ໄທນີ້ ເພິ່ນບໍ່ໄດ້ໄປຮຽນແຕ່ໜັງສືຢ່າງດຽວເດ້ ເພິ່ນຮຽນແບບ ຮຽນໃຫ້ຮູ້ຈັກວ່າອັນນີ້ສີຫຍັງ. ເພິ່ນຮຽນພຸ້ນໃດ໋ ອັນນີ້ສີຟ້າ ອັນນີ້ສີເຫຼືອງ ອັນນີ້ສີນ້ຳເງິນ. ຮຽນໝົດເດ້. ຮຽນໝົດເນາະ. ຮຽນໝົດ. ຄົນຢູ່ຮ້ານເຮົາ ໄປຢູ່ໂຮງຮຽນເປັນເດືອນນະ ໄມ່ໃຊ່ພາລູກໄປຮຽນນະ. ໄປຊຶມຊັບ ໄປກິນ ໄປນອນ ໄປຮູ້ຈັກກັບເພື່ອນ ໃຫ້ຮູ້ຈັກແບ່ງປັນ. ຖາມວ່າ ນີ້ກໍຊິໃຫ້ລູກຮຽນຢູ່ໄທບໍ່? ແມ່ນໆໆ ນີ້ຄືຄວາມຫວັງຂອງຂ້ອຍເລີຍແຫຼະ. ຄວາມຫວັງເລີຍແຫຼະ ບໍ່ໄດ້ຫວັງແບບວ່າຢາກມີລົດ ຢາກມີບ້ານຫຼາຍໆຫຼັງ ຢາກມີລົດເທົ່ານັ້ນຄັນເທົ່ານີ້ຄັນນະ ຄືວ່າຢາກ ຄວາມຫວັງແລກຄືຢາກໃຫ້ລູກຮຽນຢູ່. ຄືບໍ່ໃຫ້ຮຽນຢູ່ລາວ ຢູ່ບ້ານ? ຮຽນຢູ່ລາວກໍຄືອ້າຍເມືອຢູ່ບ້ານ ກໍເຫັນເດັກນ້ອຍນະ ເຫັນລູກເຫັນຫຼານນີ້ນະ ປ.5 ຂຽນຊື່ເຈົ້າຂອງບໍ່ໄດ້. ປ.5 ຂຽນຊື່ເຈົ້າຂອງບໍ່ໄດ້. ປ.5 ຂຽນຊື່ເຈົ້າຂອງຍັງບໍ່ໄດ້. ໂອ້ ແລ້ວຂຶ້ນໄປເຮັດຫຍັງ ປ.5? ກໍແນວນັ້ນແຫຼະ ຄືແບບການສຶກສາຢູ່ບ້ານເຮົາທຸກມື້ນີ້ເນາະ ຄຸນສອບໄດ້ຫຼືໄມ່ໄດ້ກໍຂຶ້ນຊັ້ນ. ອໍ ຄືຕອນສະໄໝອ້າຍຮຽນນີ້ ຖ້າວ່າສອບບໍ່ໄດ້ ປ.1 3 ປີຢູ່ຫັ້ນກໍຢູ່ໄດ້ ປ.1 ຕ້ອງ 3 ປີອະ. ແຕ່ວ່າລູກຮຽນຢູ່ໄທນີ້ກໍຖືວ່າໂອເຄເນາະ ອ້າຍເນາະ. ແມ່ນໆ ກໍຖືວ່າໂອເຄສຸດແຫຼະ. ແບບວ່າມີຄວາມຮູ້ ມີ ໂອ້ ເດັກນ້ອຍມັນຊິສະຫຼາດຕ່າງກັນ. ຄວາມສະຫຼາດກໍແບບວ່າແຕກຕ່າງກັນເນາະ. ກ້າສະແດງອອກ ເດັກນ້ອຍໄທເຫັນບໍ່ ກ້າສະແດງອອກ. ເດັກນ້ອຍໄທເຫັນໄປໂຊນັ້ນໂຊນີ້ເນາະ ເດັກນ້ອຍ 8 ຂວບ 9 ຂວບ ຄືວ່າບ້ານເຮົານີ້ ສະຫວັດດີຍັງບໍ່ເປັນນະ. ແມ່ນ ຂ້ອຍເຫັນກັບຕາຄືກັນ. ເຄີຍເອົາຂອງໃຫ້ເດັກນ້ອຍນະ. ຄືຕອນນັ້ນໄປ ສະຫວັດດີຂອບໃຈຍັງບໍ່ເປັນນະ. ຕອນໄປຈັດກິດຈະກຳຢູ່ບ້ານເມຍອ້າຍເນາະ ຄືມີບ່າວໂບ້ ບ່າວແຈັບ ທີ່ແບບສົມທົບທຶນນະ ບ່າວເຕີຍພົນ ຄືໄປຈັດກິດຈະກຳ ເດັກນ້ອຍຄືເອົາຂອງໃຫ້ຍັງວ່າຍັງບໍ່ເປັນ. ຄວາມຮູ້ຍັງບໍ່ມີເນາະ. ມັນບໍ່ມີຄວາມສາມາດ ມັນ ຄວາມສາມາດ ຄືວ່າຄູນີ້ບໍ່ໄດ້ສອນຕົງນີ້ນະ ບໍ່ໄດ້ສອນແບບວ່າຈິງໆຈັງໆນະ. ຄືຄົນໄທນີ້ເພິ່ນແບບວ່າໄປໂຮງຮຽນຕ້ອງ 5 ຂວບ 6 ຂວບ ໄປຕ້ອງສະຫວັດດີຄູ. ແບບພໍ່ແມ່ມາຮັບຕ້ອງສະຫວັດດີພໍ່ແມ່. ຕ້ອງຍົກມືຂຶ້ນ. ແມ່ນໆ. ຕ້ອງສະຫວັດດີເພື່ອນ ສອນມາລະຍາດກ່ອນນະ ຄືປະເທດໄທນະ. ເອົາຂອງຈາກຜູ້ໃຫຍ່ກໍຕ້ອງແບບ ແມ່ນໆ ຍົກມືໄຫວ້ກ່ອນເນາະ. ຍົກມືໄຫວ້. ເປັນມາລະຍາດ. ມາລະຍາດຂອງແບບຄົນໄທນີ້ເພິ່ນສອນຕົວນີ້ກ່ອນນະ ເພິ່ນສອນພື້ນຖານກ່ອນນະ. ສອນການເກັບຂອງ ສອນການໄຫວ້ ສອນການອອມເງິນ. ອອມເງິນເພິ່ນຍັງສອນໃນປະເທດໄທ. ສອນໝົດທຸກຢ່າງເນາະ. ສອນທຸກຢ່າງ. ເດັກນ້ອຍໄທນີ້ຊິມີໂລດວ່າເງິນເຫຼືອຈາກໂຮງຮຽນ ຄູຊິສອນໂລດ ກັບບ້ານໄປເຫຼືອກີ່ບາດ ເຫຼືອ 5 ບາດ 10 ບາດ ຢອດກະປຸກອອມສິນໄວ້. ແບບວ່າໃຫ້ຮູ້ຈັກເກັບເງິນ ຮູ້ຈັກເກັບ ຮູ້ຈັກເກັບແຕ່ນ້ອຍນະ ແບບວ່າຊ່ອຍເຫຼືອ ຮູ້ຈັກກິນແລ້ວໃຫ້ເຫຼືອ ເຫຼືອເກັບ. ແນວນັ້ນເນາະ. ແນວນັ້ນ ສອນໝົດທຸກຢ່າງ ທຸກຢ່າງ. ບ້ານເຮົາມີບໍ່ແນວນັ້ນ? ບໍ່ມີແຫຼະ. ບໍ່ມີເນາະ. ບໍ່ໄດ້ສອນເລື່ອງນັ້ນ. ບໍ່ໄດ້ສອນເລື່ອງເງິນເລີຍ. ບໍ່ສອນ. ອໍ ຄືວ່າສອນອະນຸບານກໍຄືວ່າສອນຮ້ອງເພງນະ ສອນຟ້ອນ ສອນລຳນະ ແຕ່ອະນຸບານນະ ແຕ່ວ່າສອນການອອມເງິນນີ້ຍັງບໍ່ເຮັດ. ບໍ່ເຫັນເນາະ. ຍັງບໍ່ເຮັດ. ເວົ້າງ່າຍໆ ຖ້າວ່າອອກຈາກໂຮງຮຽນແລ້ວກະແລ້ວ ແລ້ວ ແລ້ວແຕ່ເຈົ້າ. ແມ່ນໆໆ ແນວນັ້ນໄດ໋ເນາະ ບ້ານເຮົາມັນຄວາມແຕກຕ່າງກັນ ແມ່ນ ຫຼາຍໄດ໋. ເປັນນ້ອຍກໍແບບ ຢາກໃຫ້ລູກຮຽນຢູ່ນີ້ແຫຼະ ຢາກໃຫ້ຍ້າຍໄວໆ ຢາກໃຫ້ໄປໂຮງຮຽນຢູ່ນີ້. ເວົ້າກັບລູກເມື່ອໄຫຼ່ ຮຽນໃກ້ໆນີ້ບໍ່? ຮຽນໃກ້ໆນີ້ແຫຼະ. ໂອ້ ສະບາຍແລ້ວ ຮຽນຢູ່ໃກ້ ຮຽນຢູ່ນີ້ແຫຼະ ໃຫ້ ຄືວ່າຄອດຢູ່ນີ້ເນາະ ໂຕຢູ່ນີ້ກໍພາສາໄທຕ້ອງເປະ. ແນ່ນອນຢູ່ແລ້ວ. ພາສາໄທຕ້ອງເປະ. ມີໃບເກີດ ຢ່າງງ່າຍກໍມີໃບເກີດ ໃບເກີດຢູ່ນີ້ເນາະ ເຂົ້າໂຮງຮຽນອາດຊິງ່າຍ. ໃບເກີດງ່າຍເດ້. ແມ່ນໆໆ ໃບເກີດງ່າຍ. ລາວແຍ່ງໃບເກີດລາວມື້ລະສີ່ຫ້າເທື່ອ. ເອີ ດີໃຈ ດີໃຈ ດີໃຈ. ຄືວ່າດີໃຈ? ດີໃຈແລ້ວ ເຮົາ ຄືວ່າອ້າຍເກີດມາ 42 ປີກະຍັງບໍ່ເຄີຍມີໃບເກີດ. ບ້ານເຮົາມີບໍ່ ບ່າວວິນ? ມີແຕ່ໃບສຳມະໂນຄົວຕິ? ເວົ້າຕົງໆ ຍັງ ຂ້ອຍຍັງບໍ່ມີໃບເກີດ. ບໍ່ມີ. ວັນເກີດຂ້ອຍຍັງບໍ່ຮູ້ເລີຍ. ບໍ່ຮູ້ໄດ້ເດ. ແຕ່ໃຫຍ່ແລ້ວກໍຈົດເຂົ້າສຳມະໂນຄົວ ລູກຜູ້ນີ້ຜູ້ນີ້ເດີ. ແມ່ນ. ອັນນີ້ຄືໃບເກີດແບບວ່າ ເກີດເວລາກີ່ໂມງ ວັນອະໄລ ມີໝົດໄດ໋ນີ້. ເວລາກີ່ໂມງ ກີ່ນາທີ. ສຳຄັນບໍ່ອ້າຍ ວັນເກີດນີ້? ຂ້ອຍຖາມໂດຍຄວາມທີ່ຂ້ອຍບໍ່ຮູ້ນະ. ກໍສຳຄັນແຫຼະໃບເກີດເນາະ. ສົມມຸດວ່າເຈົ້າເກີດຢູ່ໃສນີ້ ຄົນ ບຸກຄົນຄົນນີ້ເກີດທີ່ໄຫນ. ສົມມຸດວ່າເຈົ້າໄປເຮັດຜິດເນາະ ເຈົ້າໄປເຮັດຜິດ ເຂົາຊິຕາມເຈົ້າ ວັນເກີດ ເກີດຢູ່ໃສ ບ້ານເລກທີ່ອະໄລ ແນວນັ້ນເນາະ. ລູກຜູ້ໃດເນາະ. ລົງຫັ້ນເບິດແລ້ວ. ຊື່ພໍ່ຊື່ແມ່ ຊື່ຍັງໄງ. ມັນເຂົ້າໃນທະບຽນລາດຂອງບ້ານເພິ່ນ ລະບົບຂອງບ້ານເພິ່ນມັນດີນະ. ເຂົ້າໃຈບໍ່? ເຫັນບໍ່ ເພິ່ນໄປຕິດຕໍ່ລາຊະການ ຫຼືວ່າໄປຫັ້ນໄປນີ້ ໄປໂຮງພະຍາບານ ປະເທດໄທບໍ່ໄດ້ຖືເປັນເອກະສານຫຍຸ້ງຍາກແບບບ້ານເຮົາເດ້. ບໍ່ໄດ້ຖືໃບສຳມະໂນຄົວໄປບ້ານແບບບ້ານເຮົາເດ້. ເພິ່ນຖືແຄ່ບັດໃບດຽວ. ບັດປະຊາຊົນໃບດຽວອະ ໃບດຽວ. ເອົາເຂົ້າເຄື່ອງແລ້ວແມ່ນອອກມາໝົດເລີຍ ຂໍ້ມູນເຈົ້າຢູ່ຫັ້ນ. ນີ້ຄືລະບົບແບບວ່າ ລະບົບ ຍາກ ຕອນທຳນີ້ຍາກ ແຕ່ວ່າທຳແລ້ວແລ້ວກໍສະບາຍ ສະບາຍທັງເຈົ້າໜ້າທີ່ ສະບາຍທັງປະຊາຊົນນະ. ບໍ່ຄືບ້ານເຮົາເດ້ ໄປກໍຕ້ອງຖືໃບສຳມະໂນຄົວໄປອີກ ໃບສຳມະໂນຄົວ ຂອງໃຫຍ່ຖືໄປ ໂອ້ຍ ອີຫຍັງວະ ເປັນເອກະສານເນາະ. ແນວນັ້ນໃນບ້ານເຮົາເດ້. ຄືວ່າລະບົບມັນຍັງບໍ່ຄວບຄຸມບ້ານເຮົາ ແຕ່ບ້ານເພິ່ນນະ ລະບົບຄວບຄຸມໝົດແລ້ວ ມັນກໍງ່າຍ. ສຳຄັນແຫຼະໃບເກີດ ສຳຄັນທີ່ສຸດ. ສຳຄັນທີ່ສຸດເນາະ. ແມ່ນ ເພາະວ່າຖ້າຄອດ ນັບຕັ້ງແຕ່ວັນຄອດນະ ຄຸນຕ້ອງໄປແຈ້ງເກີດພາຍໃນ 15 ວັນ. ພາຍໃນ 15 ວັນ ຄຸນຕ້ອງໄປແຈ້ງເກີດ. ແຈ້ງກໍແຈ້ງຢູ່ໄທນີ້ແຫຼະເນາະ. ແມ່ນໆໆ ແຈ້ງຢູ່ໄທນີ້ແຫຼະ. ຄືເຮົາເອົາທະບຽນບ້ານເຖົ້າແກ່ເຮົາໄປ ກໍເອົາທະບຽນບ້ານທີ່ວ່າເຮົາຊິເອົາລູກເຮົາເຂົ້າທະບຽນບ້ານຫຼັງນີ້ ເຮົາກໍເອົາສຳເນົາທະບຽນບ້ານໄປຍື່ນເນາະ ໄປຍື່ນໃຫ້ພະຍາບານ ພະຍາບານເພິ່ນກໍເຮັດເອກະສານ ແລ້ວກໍສົ່ງເຮົາໄປອຳເພີ. ແນວນັ້ນເນາະ ເນາະ. ອຳເພີເພິ່ນກໍເຮັດ ເອົາພາສະປອດເຮົາ ເອົາບັດແຮງງານເຮົາເນາະ ບັດແຮງງານພໍ່ ແຮງງານແມ່ ພາສະປອດພໍ່ ພາສະປອດແມ່. ສະແດງວ່າມີໃບແຈ້ງເກີດ ແລ້ວກໍມີຂໍ້ມູນຮຽບຮ້ອຍ ເວລາ ແມ່ນ ໃຫຍ່ມາແບບເຂົ້າໂຮງຮຽນກໍສະບາຍ. ງ່າຍໆໆ ງ່າຍ ເຂົ້າໂຮງຮຽນກໍງ່າຍ ບໍ່ຕ້ອງຫຍຸ້ງຍາກຫຍັງຫຼາຍ. ບໍ່ຕ້ອງຫຍຸ້ງຍາກ ບໍ່ຕ້ອງແບບວ່າໄປຂໍໃບເກີດຢູ່ລາວ ແລ້ວມາແປພາສາອີກບໍ່ ອັນນີ້ບໍ່. ອັນນີ້ກໍແບບວ່າ ຄືມີຢູ່ໃນລະບົບຢູ່ແລ້ວ. ເອົາໃບແຈ້ງເກີດໃຫ້ເພິ່ນເບິ່ງກໍຖືວ່າ ແມ່ນ ໂອເຄເລີຍ. ແມ່ນ. ແນວນັ້ນເນາະ ຂ້ອຍຄິດວ່າ ຂ້ອຍບໍ່ຮູ້ ຄືມື້ນັ້ນນະ ໄປໂຮງພະຍາບານເນາະ ໄປໂຮງພະຍາບານ ບໍ່ໄດ້ເອົາໃບແຈ້ງເກີດໄປ ເຂົາເບິ່ງຊື່ພໍ່ຊື່ແມ່ ເຂົາກໍບອກໂລດ ເດັກຍິງນັ້ນເດັກຍິງນີ້. ຮູ້ເລີຍເນາະ. ຮູ້ເລີຍ. ຄັນວ່າເຈັບໄຂ້ປ່ວຍກໍຮູ້ເລີຍ. ແມ່ນ. ແປວ່າເວົ້າງ່າຍແບບປະຫວັດຢູ່ໃນນັ້ນໝົດແລ້ວ. ແມ່ນ. ຂໍ້ມູນຢູ່ໃນໂຮງບານແລ້ວ. ແມ່ນໆໆ ຖືວ່າງ່າຍນະ. ງ່າຍໆໆ. ກະໂອເຄຄັບຜົມພີ່ນ້ອງ ມື້ນີ້ກະຊິເວົ້າພຽງສ່ຳນີ້ລະພີ່ນ້ອງ ກະຊິໄດ້ປິດຄລິບເນາະພີ່ນ້ອງເນາະ. ກໍຂໍຂອບໃຈເນາະ ນ້ອງໆ ທີ່ມາຢ້ຽມມາເຢືອນເນາະທຸກຄົນ ຖືວ່າແບບວ່າລູກສາວບ່າວຕົ້ນກໍມີສະເໜ່ແບບນີ້ ມື້ວານນີ້ກໍມາຫຼາຍຄົນເນາະ ກໍມາຕະຫຼອດ ມາຕະຫຼອດ ຜູ້ບໍ່ເຄີຍມາກໍມາເນາະ ວ່ານ້ອງແຕງອ່ອນບໍ່ ນ້ອງນຸ່ນບໍ່ ບ່າວໂບ້ບໍ່ ບ່າວຕູ້ບໍ່ ບ່າວວິນບໍ່ ບ່າວເຕີຍພົນບໍ່ເນາະທຸກຄົນ ຄືວ່າ ກໍຂອບອົກຂອບໃຈທີ່ມີພີ່ນ້ອງມາຢ້ຽມມາຢາມເນາະທຸກຄົນ. ຄືໃນແບບວ່າປະເພນີລາວເຮົາກໍຄືວ່າ ຖ້າວ່າເຮົາຄອດລູກບໍ່ ຫຼືວ່າເຮົາເຈັບໄຂ້ບໍ່ ກໍມີພີ່ນ້ອງມາຢາມກໍ ແມ່ນ ເຕັມ ຊິດີໃຈ ຊິດີໃຈນະ. ກໍຂອບອົກຂອບໃຈນ້ອງໆຫຼາຍໆທີ່ມາຢ້ຽມຢາມເນາະ. ຄັບຜົມພີ່ນ້ອງ ຄລິບນີ້ກໍຂໍຈົບຄຳວ່າສະບາຍດີຄັບ. ສະຫວັດດີຄັບຜົມ. ສະບາຍດີຄັບ. ສະບາຍດີ.